ໄປທຸກຄົນ ໄປເບິ່ງນຳກັນທຸກຄົນເອີຍ. ຮຽບຮ້ອຍ ນ້ອງກໍຊິວາງປາກ່ອນ. ເວລາເຮົາໄປນີ້ຕ້ອງໄປກົມໆເດ້ພີ່ນ້ອງ ເພາະວ່າຊາວບ້ານເຂົາເຈົ້າມາຫຼາຍເດ້ທຸກຄົນ. ໂອ້ຍ ໜ້າຊິບໍ່ໄດ້ເລີຍ ມື້ນີ້ຊາວບ້ານມາຫຼາຍຄົນ. ໂອ້ ເຈົ້າບໍ່ໄດ້ເທມຸງ. ເອົ້າ ເບິ່ງຜົນງານທຸກຄົນເອີຍ. ເອົາ ເບິ່ງ ເບິ່ງ ນີ້ ເພື່ອຊິໄດ້ ເພື່ອຊິໄດ້ ພໍໄດ້ກິນກັບແຈ່ວເນາະ. ສະບາຍດີທຸກຄົນ, ມື້ນີ້ສາວສຸກກະຊິໄລ່ປາຄືເກົ່າ. ສາວສຸກກະດົນແລ້ວທຸກຄົນ ບໍ່ໄດ້ເຮັດ ບໍ່ໄດ້ຫາກິນແບບນີ້ທຸກຄົນ. ມື້ນີ້ສາວສຸກກະຊິຫາກິນແບບໂບລານເລີຍທຸກຄົນ. ມີຫຼາຍ FC ຢາກເບິ່ງເຮົາຫາກິນແບບນີ້ທຸກຄົນ. ບັນຍາກາດຕອນແລງທຸກຄົນ, ຕາເວັນກະຊິຕົກແລ້ວ ຊິຕົກດິນແລ້ວທຸກຄົນ. ຊາວບ້ານກະຊິໃສ່ມອງທຸກຄົນ ເບິ່ງ. ສ່ວນສາວສຸກກະຊິໄລ່ປາຢູ່ນີ້ແຫຼະທຸກຄົນ. ນີ້ກະຄືເຫຍື່ອສາວສຸກ ກະຄືຮຳຄືເກົ່າທຸກຄົນ. ເອົາກັບດິນຊາຍທຸກຄົນ ເຮົາປົນນຳ. ເອົາ ສະບາຍດີ. ສະບາຍດີທຸກຄົນ ສະບາຍດີເດີ ສະບາຍດີ FC ສາວສຸກ ທຸກໆກຳລັງໃຈ. ມື້ນີ້ບ່າວຕາກໍຊິພາທຸກຄົນໄປຫາຢູ່ຫາກິນພີ່ນ້ອງ ໄປຕາມເບິ່ງສາວສຸກຫາກິນ. ມີ FC ຈາກຝັ່ງໄທເດ້ ຊິພາເຮົາໄປໄລ່ລ່າປາ. ມາມື້ນີ້ຄິວກະຊິເປັນສີດຳຫຼາຍທຸກຄົນເດ້. ບ່າວຕາກະໄປສົ່ງສະການນຳເຂົາເຈົ້າ ເຂົາເຈົ້າທາສີພີ່ນ້ອງ. ຄັນບໍ່ທາສີກໍບໍ່ໄດ້. ມື້ນີ້ມັນແປກຫຼາຍເລີຍ ໄປສົ່ງສະການທາງນັ້ນພີ່ນ້ອງເອີຍ. ຄົນເສຍຊີວິດເຂົາເຈົ້າຕ້ອງທາສີດຳ ແນວນັ້ນເນາະ. ບ້ານໃດ? ບ້ານໂລ ບ້ານໂລ. ເຫັນບໍ່ ເຂົາທາ ເອົາສີມາທາຄິວ. ໂອ້ ບາງຄົນບໍ່ເຂົ້າໃຈວ່າ ອັນນີ້ໄປແຕ່ງຄິວມາແຕ່ຮ້ານໃດ. ບໍ່ແມ່ນເດີທຸກຄົນເດ້. ບ່າວຕາໄປສົ່ງສະການມື້ນີ້ ແລ້ວກະເຂົາເຈົ້າທາສີດຳພີ່ນ້ອງ. ຄັນທາ ເພາະວ່າຄິວບ່າວຕາມັນຈະເປັນສີແດງໆແດ່ ຫຼືເສັ້ນແດງໆເຫຼືອງໆ ກໍເລີຍເຂົາເຈົ້າທາເປັນສີດຳ. ສົ່ງສະການມື້ນີ້ມັນແປກຫຼາຍ. ມື້ນີ້ກະເລີຍແວະມາຫາສາວສຸກ ກໍເລີຍພາສາວສຸກຫາຢູ່ຫາກິນ. ມີ FC ຢາກເບິ່ງວິຖີຊີວິດຫາກິນແບບໂບລານທຸກຄົນ. ອັນນີ້ເປັນເຫຍື່ອ ນີ້ ເຮົາກໍຊິອ້ອຍປາມື້ນີ້ ສູດສາວສຸກ. ແຕ່ບ່າວຕາກໍເອົາບໍ່ໄດ້ເລີຍທຸກຄົນ ບໍ່ເຄີຍຫາກິນຕົວເອງເລີຍ. ມີແຕ່ເຫັນນ້ອງຫາຢູ່ຫາກິນ. ໃນເມືອງນອງເຮົາກໍມີແຕ່ໝູ່ບ້ານນີ້ເລີຍທຸກຄົນ ຫາກິນແບບນີ້ ມັນແປກຫຼາຍເລີຍພີ່ນ້ອງ. ມື້ນີ້ກໍຊິມາແລ້ວບໍ່ ໃຫ້ວິດຊາວບ້ານໃສ່ມອງກ່ອນເນາະ. ແມ່ນ. ເປັນຈັ່ງໃດສາວສຸກ? ຕອນນີ້ຊິໄປຊົມເຫຍື່ອບໍ່? ແມ່ນ ຊິໄປຊົມເຫຍື່ອ. ອໍ ເອົາດິນຊາຍກັບຮຳປົນນຳກັນ. ອໍ ເອົາ ເອົາ ເຮົາເຮັດຫາກິນແບບນີ້ ບາງເທື່ອມານ ບາງເທື່ອບໍ່ມານ. ມັນເປັນບາງມື້ເນາະ ບາງຊ່ວງເນາະ. ບໍ່ແມ່ນວ່າຫາກິນຕະຫຼອດ ມານຕະຫຼອດ ບໍ່ແມ່ນເນາະ. ແມ່ນ. ໂອ້ ນີ້ລະພີ່ນ້ອງ ນ້ອງຫາຢູ່ຫາກິນ ບາງມື້ກະມານ ບາງມື້ກະບໍ່ໄດ້ມານ. ຫາກິນມັນຊິເປັນຄວາມສ່ຽງແດ່. ແມ່ນ. ຖ້າບໍ່ຖະໜັດໄປກັບກ້ອນຫີນ ຕາມຫີນນີ້ ໂອ້ຍ ມັນລື່ນນີ້ລຽບຮ້ອຍທຸກຄົນ. ເສຍຫຼັກຫຼາຍເລີຍ ເສຍໂທລະສັບ ມີຫຼາຍແນວເສຍເນາະ ຊົງກະປຽກ. ເພາະວ່ານ້ອງໆກໍເຄີຍຫາກິນກະໄຄແດ່ພີ່ນ້ອງ. ເຮົາບໍ່ເຄີຍໄປນີ້ ໂອ້ຍ ໄປໜ້າຊິບໍ່ລອດເດ້ທຸກຄົນ. ອັນນີ້ກໍຄືສູດນ້ອງປະສົມເຫຍື່ອ. ແບບນີ້ ຄັນມີເຫຍື່ອນີ້ໜ້າຊິຄັກກວ່າເນາະ. ແມ່ນ. ຄັນມີຂະໜົມປັງນີ້ ໂອ້ຍ ສຸດຍອດເລີຍ. ວັນນີ້ໄລ່ລ່າປາຄືເກົ່າເດີທຸກຄົນ. ບັນຍາກາດກະຊິຄ່ຳແດ່. ໄປ ລຸຍ ມາເບິ່ງນຳກັນ ເບິ່ງນຳກັນເລີຍທຸກຄົນ. ຕາມຕິດວິຖີຊີວິດນ້ອງມື້ນີ້ ໄລ່ລ່າປາຄືເກົ່າ. ບັນຍາກາດຍາມແລງໆ. ໂອ້ ທາງລຸ່ມເຂົາເຈົ້າເຮັດຫຍັງສາວສຸກ ທາງພຸ້ນນະ? ມາສອນປາກຂະຍອງ. ແມ່ນ. ໂອ້ ເປັນຫຍັງປາຂະຍອງໃນໝູ່ບ້ານຂອງນ້ອງ ຄືມັນອອກກາງຄືນ? ປົກກະຕິກາງເວັນນີ້ປາຂະຍອງອອກໄດ້ ຕອນເຊົ້າກັບຕອນແລງ. ຫາກະປີນີ້ບໍ່? ໂອ້ 2 ປີແລ້ວ ມັນເປັນປາອອກແບບນີ້ບໍ່ນ້ອງ? ໂອ້ ແຕ່ກ່ອນກະປາຕົວນ້ອງບໍ່ໄດ້ອອກ. ໂອ້ ດຽວນີ້ມັນແປກເນາະ. ເອົາ ອັນນີ້ນ້ອງວາງເຫຍື່ອແລ້ວເດີທຸກຄົນ ຈຸດທີໜຶ່ງແລ້ວ. ເອົາ ມາລຸ້ນອີກຕໍ່ໄປ ຜົນງານເຮົາມື້ນີ້ກະຊິໄດ້ກິນຫຼືບໍ່ທຸກຄົນ. ຫຼັງຈາກບ່າວຕາກະອັບເດດວິຖີຊີວິດນ້ອງ ບ່າວຕາຊິກັບແດ່ທຸກຄົນ ມັນຄ່ຳແດ່. ເປັນບ່ອນຈຸດບ່ອນຕ້ອນບໍ່? ແມ່ນ. ໂອ້ ໂອ້ ຕ້ອງໃນນັ້ນເດ້ພີ່ນ້ອງ. ເອົາ ໃສ່ແລ້ວກໍໄປ ໃສ່ແລ້ວກໍໄປ ໃສ່ແລ້ວກໍໄປ. ເວົ້າແລ້ວກໍໄປເນາະ ເວົ້າລົມແລ້ວເນາະ. ເອົາ ສູດຂອງສາວສຸກ ໃສ່ແລ້ວກໍໄປ ໄປ. ນີ້ ເອົາ ໃສ່ໄປເລີຍ. ນີ້ເພິ່ນວາງເຫຍື່ອໄວ້ເດ້ທຸກຄົນ. ໂອ້ ນ້ອງກໍຊິວາງໄວ້ຈຸດນີ້ແດ່. ເຄີຍໃສ່ບໍ່ຈຸດນີ້ບໍ່? ເຈົ້າເຄີຍໃສ່ບໍ່? ອໍ ເສັ້ນທາງທຸກຄົນເອີຍ ໂຄດສ່ຽວເລີຍ. ເບິ່ງຊາວບ້ານເຂົາເຈົ້າຊ່ອນປາຂະຫຍອງທາງນູ້ນ. ອັນນີ້ຄືຊາວບ້ານໃສ່ມອງ. ເຮົາກໍໄປຫາປາກ່ອນທຸກຄົນເອີຍ ໄປນຳກັນ. ໄລ່ລ່າປາຄືເກົ່າ ບັນຍາກາດຍາມແລງໆ. ນ້ອງເລືອກຈຸດທີ່ຄືປາຊິຢູ່ທຸກຄົນ. ອັນນີ້ຄັນບ່າວຕານີ້ໜ້າຊິໃສ່ວາງໄວ້ຫຼາຍບ່ອນເລີຍ ມີຫຼາຍຈຸດເລີຍ. ແຕ່ນ້ອງນີ້ນ້ອງຮູ້ຈັກ ນ້ອງກໍເລີຍວາງຈຸດທີ່ປາຢູ່ໄດ້ເດີພີ່ນ້ອງ. ນີ້ເຫັນບໍ່? ຕ້ອງເອົາກ້ອນຫີນກ່ອນ ແລ້ວກໍມາໃສ່. ເປັນຕາມ່ວນ. ເບິ່ງທຸກຄົນ ເຂົາເຈົ້າໄປໃສ່ມອງ ໄປທັງຄອບຄົວເລີຍ ກິນເຂົ້າຢູ່ນຳ. ໂອ້ ກິນເຂົ້າປ່າໄປໃສ່ມອງ ສຸດຍອດຫຼາຍ. ຮຽບຮ້ອຍເນາະ ບັດນີ້ເນາະ. ໄປທຸກຄົນ ໄປເບິ່ງນຳກັນ. ແມ່ນຫຍັງ? ຫາຟ້າຮ້ອງບໍ່? ໂອ້ ມັນຈະແຫ້ງຫຼາຍເລີຍພີ່ນ້ອງ ເພາະວ່າຊຸດກ່ອນໆເຮົາໄປກັບສາວສຸກ ມັນຈະເປັນນ້ຳຫຼາຍໆ ເລິກໆເລີຍຈຸດນີ້. ແຕ່ມາລອບນີ້ກະມັນຈະເປັນແຫ້ງແດ່. ໄຄເນາະ ໄປລອບນີ້ເນາະ ກ້ອນຫີນມັນຫຼາຍ ຊຸດກ່ອນມີແຕ່ນ້ຳຢ່າງດຽວ. ເອົ້າ ທຸກຄົນ ບ່າວຕາບອກນ້ອງ ນ້ອງກໍບໍ່ເຊື່ອອີກ ບໍ່ຢາກໃສ່. ນ້ອງວ່າບໍ່ແມ່ນແນວນັ້ນ ປາຊິຢູ່ ປາຊິເຂົ້າ. ເອົ້າ ໄປເບິ່ງ. ໂອ້ ໂຄດອັນຕະລາຍເລີຍທຸກຄົນເອີຍ. ໃສ່ຫຼາຍໆເລີຍຊ່ວງນີ້ນຳ. ຕາເວັນກໍຊິຕົກດິນແດ່ ມັນຊິຄ່ຳແດ່. ບາງຄົນກໍຕຶກແຮ່. ເອົາ ເອົາ ບັນຍາກາດຍາມແລງສຸດຍອດຫຼາຍ ໝູ່ບ້ານນີ້. ເບິ່ງທຸກ ຊາວບ້ານນັ່ງຖ້າຊິຊ່ອນປາຂະຫຍອງເວລາກາງຄືນເດີທຸກຄົນ. ຈັກຈຸດແລ້ວເຈົ້າວາງເຫຍື່ອມື້ນີ້? ຫຼາຍແລ້ວ. ໂອ້ ເອົາ ອັນນີ້ຈຸດໜຶ່ງ. ໄປນະ ຊິບໍ່ລອດເລີຍທຸກຄົນເອີຍ. ກຸ້ງຫຼາຍບໍ່ກາງຄືນເທື່ອນີ້ ບໍ່ກຸ້ງຫຼາຍບໍ່ນ້ອງ? ໂອ້ ຊາວບ້ານເຄີຍໄປຊ່ອນເນາະກາງຄືນເນາະ. ໜ້າຊິເມື່ອຍຫຼາຍທຸກຄົນ ໄລ່ລ່າປາແບບນີ້. ສະແດງວ່າໄລ່ລ່າປາແບບນີ້ກໍຄືເຮົາຫາກິນແຕ່ຕອນແລງໄດ້ທຸກຄົນ ເປັນອາຫານແລງ. ຖ້າໝານກໍໄດ້ກິນອາຫານແຊບ ຖ້າບໍ່ໝານກໍໄດ້ໄປໂຕເປົ່າໆເລີຍ. ບ່ອນທີ່ນ້ອງວາງໄວ້ເຫຍື່ອກ່ອນທຸກຄົນເອີຍ. ສາວສຸກ ໃສ່ຈະວ່າເຈົ້າຕຶກແຮ່ໄດ້ ໄດ້ອີ່ຫຼີບໍ່? ໂອ້ ເອົ້າ ເຈົ້າຄືບໍ່ຢາກໄປຕຶກແຮ່ຍາມແລງໆນີ້ ປາຫຼາຍ ບໍ່ມີບໍ່? ໂອ້ ຄັນຖ້າມີນ້ອງກໍຢາກໄດ້ເນາະ. ອີ່ຫຍັງ? ໄຂ່ຫີນ. ໂອ້ ໄຂ່ຫີນຫຼາຍເລີຍເດີພີ່ນ້ອງ. ມັນຊິເລີ່ມເປັນໄຂ່ຫີນແລ້ວຊ່ວງນີ້ທຸກຄົນ. ນ້ອງວາງເຫຍື່ອໄວ້ຈຸດນີ້ກ່ອນ. ເປັນຈັ່ງໃດ? ຕອນນີ້ເຮົາກໍຊິກຽມໄປແລ້ວ. ຊິກຽມໄປແລ້ວບໍ່? ແມ່ນ. ຮອດເວລາແລ້ວເນາະ. ໄປ ຈັກໜ້ອຍຊາວບ້ານກໍຊິໄລ່ປາເຮົາໝົດ. ໄປທຸກຄົນ ໄປເບິ່ງນຳກັນທຸກຄົນເອີຍ. ຮຽບຮ້ອຍ ນ້ອງກໍຊິວາງປາກ່ອນ. ເວລາເຮົາໄປນີ້ຕ້ອງໄປກົມໆເດ້ພີ່ນ້ອງ ເພາະວ່າຊາວບ້ານເຂົາເຈົ້າມາຫຼາຍເດ້ທຸກຄົນ. ໂອ້ ໜ້າຊິບໍ່ໄດ້ເລີຍ ມື້ນີ້ຊາວບ້ານມາຫຼາຍຄົນພີ່ນ້ອງ ເຂົາເຈົ້າກໍຊິມາກວນເຮົາຫາກິນແບບນີ້ເດ້ທຸກຄົນ. ຮະ ອອກເລີຍ. ບໍ່ເຫັນປາເລີຍບໍ່? ເຫັນປາ. ມັນອອກແລ້ວ. ໂອ້ ເຈົ້າບໍ່ໄດ້ເທມຸງ. ເອົ້າ ອອກແລ້ວ. ເອົາສະດຸ້ງນີ້ນະມາຕັກນະ. ເອົ້າ ເອົາສະດຸ້ງມານະ. ເອົາ ໂອ້ຍ ໝານເດີທຸກຄົນ ໝານຢູ່ເດີ ໝານຢູ່ເດີ. ເບິ່ງຜົນງານທຸກຄົນເດີ. ເຫັນຢູ່ບໍ່? ເອົາ ຮຽບຮ້ອຍ. ໂອ້ຍ ເອົາ ເອົາ ຮອບແລກໝານເລີຍ ເຫັນປາຢູ່ ແຕ່ເອົາບໍ່ໄດ້ ກຳລັງງົມປາຢູ່. ຍັງຈັກໂຕ? ໂຕໜຶ່ງ. ແມ່ນ. ຫາຍາກເນາະ ໂຕໜຶ່ງເນາະ. ແມ່ນແຫຼະ. ໂອ້ ຄັນບໍ່ມີສະດຸ້ງນ້ອຍນີ້ຈັບບໍ່ໄດ້ເລີຍທຸກຄົນ. ບໍ່ໄດ້ອີກ. ເອົ້າ ຮຽບຮ້ອຍ ຮຽບຮ້ອຍ. ໂອ້ ເບິ່ງ ໂຊກ່ອນ. ເອົາ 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 ໄດ້ແລ້ວກໍໄປ ໄດ້ແລ້ວກໍປ່ອຍບໍ່? ເອົາສະດຸ້ງມາຈັບ ເອົາສະດຸ້ງມາຈັບ ຈົນໃຫ້ມັນອອກເບິດ. ໂອ້ ໄດ້ປາແລ້ວກໍປ່ອຍເລີຍທຸກຄົນເລີຍ. ເອົາ ເບິ່ງ ເບິ່ງ ນີ້ ນີ້ ເພື່ອຊິໄດ້ ເພື່ອຊິໄດ້ໄປກິນກັບແຈ່ວເນາະ. ເອົ້າ ຍັງອີກເດ້ ຍັງ. ເອົາ ເອົາ ເຮັດດີໆ ເຮັດດີໆ. ໂອ້ ໝານ ໝານ ໝານ. ເອົ້າ ຮຽບຮ້ອຍ. ເອົາ ເອົາ ທຸກຄົນ ເກືອບໄດ້ສອງໂຕ ໄດ້ແຕ່ໂຕໜຶ່ງ. ປະລິມານຢູ່ ມານໂຕໜຶ່ງແລ້ວ. ພາ FC ໄດ້ຮັບຊົມນຳກັນທຸກຄົນເອີຍ ເກືອບໄດ້ສອງໂຕ ແຕ່ສຸດທ້າຍເຮົາຈັບປາໂຕໜຶ່ງບໍ່ໄດ້ ບໍ່ທັນຊ້ຳ. ເຮົາຕ້ອງໄປກົມໆແບບນີ້ຕະຫຼອດເລີຍທຸກຄົນເອີຍ. ເຫັນບໍ່? ລຳບາກຫຼາຍເລີຍຫາປາ. ເອີຍ ບໍ່ທັນ ບໍ່ຖືກ. ເອົາ ເອົາ ເອົາ. ລຸ້ນນຳກັນທຸກຄົນ ໄປ. ເປັນຈັ່ງໃດ? ເຫັນຢູ່ບໍ່? ຮະ? ປາອອກເລີຍ. ອີ່ ເອົາ ເອົາ. ໂອ້ ເສຍດາຍເລີຍທຸກຄົນ ປາອອກໄປແລ້ວພີ່ນ້ອງເອີຍ. ຮຽບຮ້ອຍ. ເຫັນປາຢູ່ບໍ່? ໄປ ກວມໃຫ້ເບິ່ງໃກ້ໆນຳກັນເລີຍພີ່ນ້ອງ. ຮະ? ບໍ່ ປາອອກແລ້ວ ອອກແລ້ວ ບໍ່ເຫັນເດ້. ເອົາ ມານຳກັນນີ້ທຸກຄົນເອີຍ. ໂອ້ ຫຼາຍຈຸດກະຊິໝານຢູ່ ແຕ່ເຮົາເວລາຈັບນີ້ປາກະໂດດອອກຫຼາຍເລີຍທຸກຄົນເອີຍ. ເພິ່ນກະຊິເອົາຕໍ່ທຸກຄົນ. ບ່າວຕາຊິຖ້າຈຸດນີ້ກ່ອນ. ເວລານ້ອງໄປນີ້ຕ້ອງຄ່ອຍໆກົມແບບນີ້ທຸກຄົນເອີຍ. ຮຽບຮ້ອຍ. ມີປາບໍ່? ມີບໍ່? ບໍ່ມີ. ໂອ້ ເປັນຈັ່ງໃດສາວສຸກ ຜົນງານມື້ນີ້? ໄດ້ແຕ່ໜຶ່ງໂຕ. ໄດ້ໜຶ່ງໂຕ. ແມ່ນ. ອໍ ພໍໄດ້ ປະມານມື້ນີ້ ພໍໄດ້ຕຳກັບແຈ່ວເນາະ. ແມ່ນ. ພໍໄດ້ກິນອາຫານແລງ ກໍຄືເວລາໄປອາບນ້ຳ ນ້ອງຕ້ອງໄລ່ລ່າແບບນີ້ຕະຫຼອດເລີຍບໍ່? ໂອ້ ແຕ່ມື້ນີ້ກໍເມື່ອຍຫຼາຍ ຂ້ອຍເບິ່ງ ຂ້ອຍໄປນຳເຈົ້ານີ້ຈົນວິນຫົວ ໄລ່ບໍ່ທັນ ເພາະວ່າປາມັນອອກຫຼາຍ ມັນກໍໂດດຫຼາຍເນາະ. ແມ່ນ. ປົກກະຕິກໍໄດ້ສາມສີ່ໂຕຢູ່ທຸກຄົນ. ເອົາ ທຸກຄົນ ຕອນນີ້ສາວສຸກກໍຊິປິດຄລິບກ່ອນ ເພາະວ່າສາວສຸກຫາກິນມື້ນີ້ບໍ່ໝານທຸກຄົນ. ແຕ່ສາວສຸກຫາກິນຕອນນັ້ນກະໝານທຸກຄົນ ແຕ່ຫາກິນມື້ນີ້ກະໄດ້ແຕ່ໜຶ່ງໂຕທຸກຄົນປາ. ຄລິບນີ້ກະຈົບສ່ຳນີ້ກ່ອນ. ໃຜຮັບຊົມຄລິບນີ້ແລ້ວກະຝາກກົດໄລ ກົດແຊ ຝາກຕິດຕາມສຸກແດ່ເດີ ຝາກກຳລັງໃຈໃຫ້ສຸກເຮັດຄລິບຕໍ່ໄປທຸກຄົນ. ບາຍບາຍ.